ສະບາຍດີໝົດທຸກຄົນ. ມາ ມື້ນີ້ມາເຮັດລູກຊີ້ນອີກລະ ຊີ້ນ ຂອບໃຈລູກຄ້າເດີ ລູກຄ້າເພິ່ນສັ່ງ ເພິ່ນໄດ້ກິນແລ້ວເພິ່ນສັ່ງ. ລູກຊີ້ນ ລູກຊີ້ນນຳກັນ. ອັນນີ້ແມ່ນລູກຊີ້ນ ຊີ້ນໃສ່ເອັນ ນີ້ ລູກຄ້າເພິ່ນສັ່ງ ເພິ່ນໄດ້ກິນແລ້ວເພິ່ນສັ່ງ ເພາະວ່າຕ້ອງໄດ້ສັ່ງເອົາ. ຕອນສ່ຳເອົາ. ສະບາຍດີເດີ ສະບາຍດີໝົດທຸກຄົນ. ມື້ນີ້ເຮັດຫຼາຍລູກຊີ້ນເດ້ ທັງລູກຊີ້ນຊີ້ນ ທັງລູກຊີ້ນໄກ່ ຊີ້ນໄກ່ເຮັດໄປຮ້ານ ລູກຄ້າອາເມລິກາມັກ. ອັນນີ້ລູກຊີ້ນ ຊີ້ນເຂົາເຈົ້າສັ່ງ ພາວໜຶ່ງ 10 ຫຼຽນຄືກັນ ຄືກັບສົມຫັ້ນລະ ມີເອັນພ້ອມ. ເຮັດພໍດີກິນ. ພາວປາຍຊ້ຳ ໃສ່ ເພາະວ່ານ້ອງບໍ່ໄດ້ໃສ່ແປ້ງຫຼາຍ. ຊ່ວງນີ້ເອັນຈັກໜ້ອຍ ເພາະວ່າເອັນມັນເບິດ. ລອຍຂຶ້ນມາລະ ໃສ່ເບິ່ງໜ້າຕາ ຂຶ້ນມາລະ ເຫັນບໍ່? ຊີ້ນສົດໆ. ຄົນມັກກິນກໍຕ້ອງໄດ້ເຮັດຕະຫຼອດ. ຂຶ້ນມາລະ. ມື້ນີ້ຊິໄດ້ເຮັດສອງອັນ ສອງສະໄຕ ອັນນີ້ແມ່ນລູກຊີ້ນ ຊີ້ນເດີ ອັນນີ້ເດີ. ໂອເຄ ຕັດພາບເນາະ ຈັກໜ້ອຍ ບາດແລ້ວລະຊິເອົາໃຫ້ເບິ່ງໜ້າຕາເນາະ ເດ້ ຊິຕັກມາໃຫ້ເບິ່ງ. ພໍດີ ລູກຊີ້ນນະ ແຕ່ວ່າມັນຍັງບໍ່ສຸກ. ໂອເຄ ເຈີກັນຄລິບໜ້າເນາະ ວ່າລູກຊີ້ນໄກ່ລະຊິຖ່າຍໃຫ້ເບິ່ງອີກ.